ສະບາຍດີທຸກຄົນ, ເຄສນີ້ເຄສໃຫຍ່ເນາະ, ເຄສໃຫຍ່ໄດ້ເລີ່ມຕົ້ນຂຶ້ນແລ້ວ. ເຄສນີ້ເປັນ US citizen ທີ່ເກີດຢູ່ອາເມລິກາເນາະ, ລາວເປັນທະນາຍຄວາມທີ່ຊ່ວຍເຫຼືອຜູ້ທີ່ຢູ່ຜິດກົດໝາຍ, ເຄສ immigration ຕ່າງໆນານາເນາະ. ລາວໄດ້ຮັບໜັງສືແຈ້ງຈາກລັດຖະບານ ໃຫ້ລາວເນລະເທດຕົວເອງອອກຈາກອາເມລິກາພາຍໃນ 7 ມື້ ໂດຍທີ່ບໍ່ແຈ້ງສາເຫດ ຫຼື ຂໍ້ຫາ ຫຼື ຄວາມຜິດໃດໆ, ລາວກໍບໍ່ຮູ້ວ່າລາວຜິດຫຍັງ. ແຕ່ອາດຈະແມ່ນຄວາມຜິດທີ່ລາວຊ່ວຍເຫຼືອຄົນທີ່ຢູ່ຜິດກົດໝາຍເນາະ, ເພາະວ່າຫຼັງຈາກທີ່ທຣຳເປັນນາຍົກໄດ້ 2 ອາທິດ, ທຣຳເຄີຍເວົ້າເນັ້ນໜັກກ່ຽວກັບ illegal alien ຜູ້ທີ່ຢູ່ຜິດກົດໝາຍ ວ່າຖ້າຜູ້ໃດໃຫ້ຄວາມຊ່ວຍເຫຼືອ ໃຫ້ທີ່ຢູ່ ເຂົາກວດພໍ້ ກໍຖືວ່າມີຄວາມຜິດໄປນຳ. ທະນາຍຄວາມທີ່ໄປໃຫ້ຄວາມຊ່ວຍເຫຼືອຜູ້ຢູ່ຜິດກົດໝາຍ ຖ້າເຂົາກວດພໍ້ກໍມີຄວາມຜິດໄປນຳເນາະ. ຫົວໜ້າສານໃຫຍ່ immigration ແລະ ທະນາຍຄວາມຫຼາຍຄົນກ່ຽວກັບການຊ່ວຍເຫຼືອຜູ້ຢູ່ຜິດກົດໝາຍ immigration ຢູ່ລັດນິວຢອກ ຖືກໄລ່ອອກກໍຫຼາຍຄົນແລ້ວ, ຂະໜາດຫົວໜ້າສານໃຫຍ່. ທຣຳບໍ່ຕ້ອງການໃຫ້ໃຜຊ່ວຍເຫຼືອ, ບໍ່ຕ້ອງການໃຫ້ທະນາຍຄວາມໄດ້ຊ່ວຍເຫຼືອ, ບໍ່ຕ້ອງການເສຍເວລາຂຶ້ນສານ, ບໍ່ຕ້ອງການເສຍງົບປະມານຕ່າງໆນານາ, ຕ້ອງການເນລະເທດອອກໄປຢ່າງໄວທີ່ສຸດເນາະ. ຄວາມຜິດຂອງລາວກໍອາດຈະແມ່ນແບບນີ້ເນາະ. ແຕ່ຖ້າລັດຖະບານເນລະເທດລາວອອກຈາກອາເມລິກາ, ລາວຈະໄປຢູ່ປະເທດໃດລະ? ລາວເປັນ US citizen ທີ່ເກີດຢູ່ອາເມລິກາ, ຫຼືຈະສົ່ງລາວໄປຢູ່ປະເທດຕົ້ນທາງຂອງພໍ່ແມ່ພີ່ນ້ອງລາວບໍ? ກໍຕິດຕາມຂ່າວກັນຕໍ່ໄປເນາະ ວ່າລາວຈະຫາວິທີທາງຊ່ອຍຕົວເອງໄດ້ແນວໃດເນາະ.